ຕາງໜ້າຈາກກະຊວງຍຸຕິທຳ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ ສະຫຼາກພັດທະນາ 5/45 ຊື້ໜຶ່ງເກມສາມາດລຸ້ນໄດ້ສາມລາງວັນ. ລາງວັນທີໜຶ່ງ ຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1,250,000,000 ກີບ, ລວມມີຍອດຂອງລາງວັນ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 29 ໝາຍເລກ 29 ລາງວັນທີສອງ ຕ້ອງຖືກສີ່ໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 4,000,000 ກີບ, ລວມມີຍອດຂອງລາງວັນ. ໜ່ວຍທີສອງ ໄດ້ແກ່ໝາຍເລກ 25 ໝາຍເລກ 25 ແລະ ລາງວັນທີສາມ ຕ້ອງຖືກສາມໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 52,631 ກີບ, ລວມມີຍອດຂອງລາງວັນ. ໜ່ວຍທີສາມ ໄດ້ແກ່ໝາຍເລກ 22 ໝາຍເລກ 22 ສຳລັບລາງວັນທີໜຶ່ງ ກໍລະນີມີເງິນລາງວັນສະສົມ ຈະໄດ້ບວກເພີ່ມກັບລາງວັນເລີ່ມຕົ້ນ. ແບ່ງປັນລາງວັນຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີສີ່ ໄດ້ແກ່ໝາຍເລກ 38 ໝາຍເລກ 38 ສະຫຼາກພັດທະນາ 5/45 ນຳໃຊ້ໜ່ວຍບານທັງໝົດ 45 ໜ່ວຍບານ. ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 44 ໝາຍເລກ 44 ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້. ຂໍຂອບໃຈທຸກທ່ານທີ່ຮັບຊົມການປະກາດລາງວັນຂອງສະຫຼາກພັດທະນາ ແຮັບປີ້ 5/45.